ໂອເຄເນາະ ກໍກ້າວສະບາຍດີຊາວລາວເຊື້ອສາຍດາວຕະແຄງທຸກຄົນ ຍິນດີຕ້ອນຮັບສູ່ຊ່ອງເຊຄັບແຊນແນວຄືເກົ່າ. ໂອເຄເນາະ ຄລິບນີ້ເຮົາກໍຊິມາຕໍ່ຈາກຄລິບທີ່ແລ້ວເນາະ ຄລິບທີ່ແລ້ວທີ່ເຮົາ ນີ້ເນາະ ຄລິບທີ່ແລ້ວເຮັດຫຍັງວະ? ເຮົາເຊີດບັງໂຄນໜ້າ ເຊີດບັງໂຄນໜ້າຂຶ້ນເນາະ ເຮົາຈາກຄລິບທີ່ແລ້ວວ່າເຮົາຊິມາເຊີດບັງໂຄນຫຼັງເນາະ ຄລິບນີ້ເນາະ ເຮົາຈະບັງໂຄນຫຼັງງັດຂຶ້ນອີກເນາະ ເຮົາກໍເບິ່ງຈາກຊ່ອງອາເວັບເນາະ ເຮົາເຫັນຈາກຊ່ອງອາເວັບມາວ່າ ອາເວັບສອນເຮັດບັງໂຄນຫຼັງເຊີດ ເຮົາກໍເບິ່ງຢູ່ຊ່ອງອາເວັບມາແລ້ວ ເຮົາຊິເຮັດຕາມອາເວັບເນາະ ທີ່ອາເວັບເບິ່ງກໍອາເວັບເມັ້ນເລີຍ ອາເວັບ ໂອເຄເນາະ ດຽວໃຫ້ເບິ່ງກ່ອນ ນີ້ ເຮົາຊິເອົາບັງໂຄນຫຼັງເຊີດເນາະ ບາດນີ້ ເຊີດມາທາງຫຼັງບາດນີ້ເນາະ ເຮົາຊິມາເບິ່ງຊົງມັນວ່າມັນຊິເຂົ້າດຽວບໍ່ ຫຼືວ່າຊິເປັນຈັ່ງໃດເນາະ ຊິເປັນໝໍລຳເລື່ອງ ຫຼືຊິເປັນຊົງເຊເນາະ ບໍ່ແມ່ນເຊັງເດີນີ້ ເຊ ເປັນຊົງເຊ ຊົງເຊ ໂອເຄ ໂອເຄ ດຽວເຮົາມາເບິ່ງ ເຮົາກໍຊິມາ ນີ້ແຫຼະ ເອົາບັງໂຄນຫຼັງຂຶ້ນແຫຼະເນາະ ເຮົາກໍໄດ້ເຫັນຈາກຊ່ອງອາເວັບນັ້ນແຫຼະ ໂອເຄ ດຽວເຮົາກໍຂໍອະນຸຍາດຖອດຊຸດສີອອກກ່ອນເນາະ ດຽວຖອດຊຸດສີໃຫ້ເບິ່ງ ດຽວ ນີ້ເນາະ ນີ້ກໍຄືຫາງປາ ເອີຍ ບັງໂຄນ ບັງໂຄນ ໃຫ້ເຫັນໃນກ້ອງນະ ນີ້ເນາະ ບັງໂຄນ ອັນນີ້ເປັນບັງໂຄນຈຳລອງຂອງເຮົາເນາະ ນີ້ເນາະ ເຮົາກໍຕັດ ຕ້ອງໄດ້ຕັດເນາະ ຕັດບັງໂຄນເນາະ ນີ້ ຕັດບັງໂຄນເຄິ່ງໜຶ່ງ ຕັດບັງໂຄນເຄິ່ງໜຶ່ງ ໃຫ້ຕັດອອກອີກເນາະ ຕັດອອກອີກ ເພາະວ່າຖ້າບໍ່ຕັດມັນຊິແຫງຂຶ້ນ ອັນນີ້ມັນຊິຈຳກັບຕີນເນາະ ຕຳກັບຢາງລົດ ອັນນັ້ນມັນກໍຊິບໍ່ໄດ້ເນາະ ເຮົາຕ້ອງຕັດຕົວນີ້ອີກ ຕິດອີກທີໜຶ່ງ ອັນນີ້ເປັນບັງໂຄນສຳລອງເຮົາເນາະ ບັງໂຄນສຳລອງເຮົາຕົວນີ້ ໂອເຄ ດຽວເຮົາໄປເບິ່ງກັນເລີຍ ຕັດບັງໂຄນຫຼັງນີ້ເນາະ ເຮົາກໍຕັດໄປອີກເຄິ່ງໜຶ່ງເນາະ ຕະກີ້ມັນຊິປະມານເຂດນີ້ເນາະ ຕະກີ້ເນາະ ປະມານເຂດນີ້ ເຮົາກໍໄດ້ຕັດເຂົ້າມາອີກເຂດນີ້ເນາະ ເຂົ້າມາຂອງເຂດນີ້ບາດນີ້ ນີ້ເນາະ ສັ້ນໆເລີຍບາດນີ້ ຮອບນີ້ ອັນນີ້ເປັນບັງໂຄນເກົ່າເຮົາເນາະ ບັງໂຄນຈຳລອງຂອງເກົ່າເຮົາຕົວນີ້ ເຮົາຊິມາເຮັດໃຫ້ເບິ່ງເນາະ ສາທິດໃຫ້ເບິ່ງວ່າ ລະຫວ່າງໜ້າເຊີດກັບຫຼັງເຊີດມັນຊິເຂົ້າໄດ້ບໍ່ ຫຼືວ່າເປັນຈັ່ງໃດ ມັນຊິຮ່າ ຫຼືວ່າຊິເປັນຈັ່ງໃດເນາະ ອັນນີ້ເບິ່ງເພື່ອຄວາມບັນເທີງເດີເຈົ້າເດີ ໂອເຄ ເບິ່ງເພື່ອຄວາມບັນເທີງເດີ ຢ່າຊີຣຽສ ຢ່າຊີຣຽສ ໂອເຄ ດຽວຂໍຖອດຊຸດສີກ່ອນ ຊຸດສີເຮົາກໍໄດ້ມ້າງນັອດແລ້ວເນາະ ດຽວຖອດໃຫ້ເບິ່ງ ນີ້ ໂອເຄ ດຽວເຮົາຖອດບັງໂຄນຫຼັງກ່ອນບາດນີ້ ດຽວເຮົາຂໍຖອດໄຟທ້າຍກ່ອນ ຖອດໄຟທ້າຍກ່ອນເດີ. ນັອດດຽວໄຟທ້າຍ ໄຟທ້າຍໄວລຸ້ນ ໂອເຄ ດຽວເຮົາຂໍຖອດບັງໂຄນຫຼັງກ່ອນ ດຽວຖອດບັງໂຄນຫຼັງກ່ອນເດີ ມີນັອດຢູ່ໃສວະ ຫານັອດຕົວນີ້ແດ່. ໂອເຄ ແລ້ວເພື່ອບໍ່ເປັນການເສຍເວລາ ດຽວເຮົາຂໍຖອດບັງໂຄນຫຼັງ ແລ້ວກະມາສາທິດວິທີໃສ່ເລີຍເນາະ ໂອເຄ ໂອເຄເນາະ ຫຼັງຈາກນັ້ນເຮົາກໍໄດ້ມ້າງອອກທີລະເນາະ ນີ້ເນາະ ເຮົາມ້າງອອກ ໂອ້ໂຫ ແບບວຸ່ນວາຍເລີຍ ມ້າງອອກເນາະ ນີ້ ເຕັມນີ້ເນາະ ຫາງປາ ເອີຍ ບັງໂຄນຫຼັງເຮົາກໍມ້າງຮຽບຮ້ອຍເນາະ ໂອເຄ ແບບວຸ່ນວາຍເນາະ ຄລິບນີ້ ມ້າງແບບຊຸຍສະໜຸ່ນວຸ່ນວາຍເລີຍເນາະ ຕົວນີ້ເຮົາຊິໃສ່ນີ້ ນີ້ ດຽວລອງສາທິດໄປກ່ອນ. ລອງໃສ່ເບິ່ງກ່ອນ ລອງເລີຍນີ້ ສະວະ ໃສ່ຍັງໄງເນຍ ໃສ່ ຕິດຕົງນີ້ກໍໄມ່ບໍ່ ນີ້ເນາະ ມັນຊິປະມານນີ້ເນາະ ນີ້ ມັນຊິປະມານນີ້ ນີ້ ຢູ່ປະມານນີ້ເນາະ ເຮົາຊິເອົາມັນແຫງນໄປນີ້ເນາະ ເອົາຂຶ້ນໄປນີ້ ເອົາຂຶ້ນໄປໄວ້ນີ້ ເອົາເຊີດຫຼັງ ເຊີດຫຼັງໄປນີ້ເນາະ ນີ້ເນາະ ດຽວເຮົາເຮັດບັດ ນີ້ໆ ນີ້ໆ ນີ້ເນາະ ຢ່າມາເບິ່ງພີ້ ຈຳພີ້ ນີ້ເນາະ ປົກກະຕິຕົວນີ້ມັນຢູ່ນີ້ ຈຳຊິທ່ຽງເຂົ້າມາໃກ້ດູ ນີ້ເນາະ ມັນຊິທ່ຽງຕົວນີ້ ນີ້ ຕົວນີ້ມັນຊິແບບຂະໜານກັນເລີຍເນາະ ແບບສະເໝີ ສະເໝີ ເຮົາກໍຊິງັດຕົວນີ້ຂຶ້ນເນາະ ນີ້ເນາະ ງ່າຍໆ ງັດຕົວນີ້ຂຶ້ນເນາະ ດຽວຂໍງັດກ່ອນ ຄີມລັອກເນາະ ໃຊ້ຄີມລັອກງັດຂຶ້ນ ງັດຕົວນີ້ຂຶ້ນ ຄີມລັອກງັດຂຶ້ນ. ໜ້າຈະພໍແລ້ວຕິ ສ່ຳນີ້ ພໍແລ້ວແຫຼະ ເອົາໄດ້ແຫຼະ ສ່ຳນີ້ເນາະ ຍອດ ຫຼັງຈາກນັ້ນມັນກໍງັດຂຶ້ນແລ້ວເນາະ ງັດຂຶ້ນແລ້ວ ຂຶ້ນອີກ ຂຶ້ນອີກ ເບິ່ງ ຂຶ້ນຫຼາຍໆເລີຍ. ປະມານນີ້ ນີ້ເນາະ ມັນກໍຊິເສີດ ເຮົາເບິ່ງຈຳເນາະ. ນີ້ໆໆ ຕົວນີ້ລະ ໂອເຄ ມັນກໍຊິເສີດ. ດຽວລອງໃສ່ເບິ່ງບັດນີ້. ນີ້ເນາະ ຊົງກໍຊິປະມານນີ້ເລີຍ ເສີດຫຼັງປະມານນີ້ເລີຍເນາະ ຊົງກໍໄດ້ ນີ້ ປະມານນີ້ເລີຍ. ໂອເຄ ດຽວປະກອບໃສ່ຮຽບຮ້ອຍແລ້ວ ເຮົາຊິຕັດໃຫ້ເບິ່ງອີກເທື່ອໜຶ່ງເນາະ. ໂອເຄ ທຸກຄົນເນາະ ຫຼັງຈາກນັ້ນເຮົາກໍໄດ້ປະກອບທີ່ຮຽບຮ້ອຍເນາະ ນີ້ເນາະ ປະມານຊົງປະມານນີ້ເນາະ ນີ້ ປະມານນີ້ເລີຍ ນີ້ເບິ່ງຊົງ ນີ້ເນາະ ປະກອບຮຽບຮ້ອຍ ເຍອະກູ ນີ້ເນາະ ຊົງປະມານນີ້ ນີ້ ຫາງປາເສີດປະມານນີ້ເລີຍ. ເຂົ້າດີຢູ່ບໍ່ວະ ທັງໜ້າທັງຫຼັງ ສຸດວ່ະ ໂຄດຮາເລີຍວ່ະ. ດຽວຫານັດກັນເບິ່ງເດີ ຫານັດແປັບໜຶ່ງ. ເອີວະ ມາວະ. ດຽວໃສ່ຊຸດສີທາງຫຼັງກ່ອນເນາະ ໃສ່ຊຸດສີຄົບທຸກຢ່າງ ລອງເບິ່ງວ່າມັນຊິງາມຫຼືຊິຮາເນາະ. ຂ້ອຍວ່າຮາ ບໍ່ແມ່ນງາມເລີຍ ທັງຮາ ຮາແນ່ນອນ. ໂອ້ໂຫ ນີ້ເປັນຈັ່ງໃດ ເຂົ້າໄດ້ບໍ່? ນີ້ເດີວະ ຊົງມັນໄດ້ຢູ່ວະ ໂອເຄຢູ່ ໂອເຄຢູ່. ລອງເອົານີ້ດູ. ເອີວະ ຊົງມັນໄດ້ວະ ໄດ້ວະ ມາວະ. ດຽວຂໍຫານັດຈັກໂຕກ່ອນນະ ຈັກຢູ່ດີໆ ຄຸນຂອງນະ. ອໍ ວັດຕ້ອງເອງ. ໂອເຄ ດຽວຫານັດກ່ອນນະ. ຂໍຫານັດແປັບໜຶ່ງ. ເຮີ້ຍ ລືມເກັບສາຍໄຟວ່ະ. ມາວ່ະ ຊົງໄດ້ວ່ະ. ເຮີ້ຍ ລືມໃສ່ໂຕນີ້ຈ້ະ. ມາວ່ະ ເຮີ້ຍ ຊົງມັນນະ. ແຕ່ວ່າໂຕນີ້ເຮົາຍັງບໍ່ໄດ້ ອັນນີ້ຍັງບໍ່ໄດ້ຂັນນັອດເນາະ ອັນນີ້ ເວີຍ ອັນນີ້ຍັງບໍ່ໄດ້ຂັນນັອດເນາະ. ດຽວເຮົາເບິ່ງຊົງໄວ້ ເອົາເລີຍ ເອົາເບິ່ງຊົງດູ. ເຊັນຄັບ. ກໍກັບສະບາຍດີຊາວລາວເຊື້ອສາຍດາວເຊື້ອແຂກທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເຊນຄຳ Channel ຄືເກົ່າ. ຄລິບນີ້ກໍມາເຮັດໃຫ້ເບິ່ງເພື່ອຄວາມບັນເທີງເນາະ. ຖ້າມັກກໍຢ່າລືມກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ອັນນີ້ເຮັດໃຫ້ເບິ່ງເພື່ອຄວາມບັນເທີງເນາະ ບໍ່ຕ້ອງດຣາມາເດີ ເຮັດເພື່ອຄວາມບັນເທີງຊື່ເນາະ. ເອົາຮາຊື່ ມັນກໍໂອເຄຢູ່ເນາະ ພໍຮາເນາະ ພໍໄດ້ຫົວ. ຕອນນີ້ລົດກໍບໍ່ໄດ້ລ້າງເນາະ ແລ້ວກໍຂີ່ໄປໃສບໍ່ໄດ້ເນາະຕອນນີ້ ເພາະວ່າໂຄວິດແດ່. ໂອເຄ ເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍລາໄປກ່ອນ. ໂອເຄ ໂອ້ ບາງຄົນເສີດ.